ຮູ້ແລ້ວສາເຫດການເກີດໄຟໄໝ້ຕະຫຼາດປາກຊັນ ຍ້ອນໄຟຟ້າລັດວົງຈອນ. ເຈົ້າໜ້າທີ່ແຂວງບໍລິຄຳໄຊລາຍງານໃຫ້ຮູ້ໃນວັນທີ 24 ຕຸລານີ້ວ່າ, ພາຍຫຼັງໃນວັນທີ 23 ຕຸລານີ້ ໄດ້ເກີດເຫດໄຟໄໝ້ຕະຫຼາດປາກຊັນອິນໂດຈີນ ຢູ່ເມືອງປາກຊັນ ແຂວງບໍລິຄຳໄຊ. ເຈົ້າໜ້າທີ່ຂອງຕົນກໍໄດ້ເລັ່ງເກັບກຳຂໍ້ມູນສືບສວນສອບສວນ ຈຶ່ງພົບວ່າ ສາເຫດຂອງການເກີດອັກຄີໄພແມ່ນຍ້ອນໄຟຟ້າຊັອດ, ໂດຍອີງໃສ່ຄຳໃຫ້ການຂອງປະຊາຊົນທີ່ພົບເຫັນເຫດການ ແລະ ກວດກາກ້ອງວົງຈອນປິດໃນທຸກຈຸດເກີດເຫດ, ພົບວ່າຈຸດໄຟໄໝ້ແມ່ນເກີດຢູ່ຮ້ານຂາຍອາຫານ, ຊຶ່ງແມ່ນທ້າວ ສົມນຶກ ອາຍຸ 60 ປີ ຢູ່ບ້ານຫົງໄຊ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ມາເຊົ່າເພື່ອຄ້າຂາຍ, ໂດຍໄຟໄດ້ລຸກໄໝ້ອອກຈາກຫ້ອງຂອງຜູ້ກ່ຽວ ກ່ອນຈະລຸກລາມໄປໃສ່ຮ້ານຄ້າອື່ນໆ, ຊຶ່ງໄດ້ຮັບຄວາມເສຍຫາຍເປັນຈຳນວນເກືອບເຄິ່ງໜຶ່ງຂອງຕະຫຼາດ. ແນວໃດກໍຕາມ, ເຈົ້າໜ້າທີ່ໄດ້ໃຊ້ເວລາກວ່າ 2 ຊົ່ວໂມງ ຈຶ່ງສາມາດຄວບຄຸມໄຟບໍ່ໃຫ້ຂະຫຍາຍເປັນວົງກວ້າງ, ໂດຍຕະຫຼາດດັ່ງກ່າວເປັນຕະຫຼາດເກົ່າແກ່ ແລະ ມີການຂາຍສິນຄ້າຫຼາຍຊະນິດ, ເປັນຕົ້ນແມ່ນເຄື່ອງນຸ່ງ, ອາຫານ ແລະ ອື່ນໆ, ເຮັດໃຫ້ການຄວບຄຸມໄຟແມ່ນມີຄວາມຫຍຸ້ງຍາກ. ປັດຈຸບັນເຈົ້າໜ້າທີ່ຍັງເກັບກຳຂໍ້ມູນເພີ່ມເຕີມ ແລະ ຜົນເສຍຫາຍຈາກການເກີດອັກຄີໄພໃນຄັ້ງນີ້. ເຈົ້າໜ້າທີ່ກົມຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພໃຫ້ຮູ້ວ່າ, ໃນປີຜ່ານມາ ທົ່ວປະເທດມີອັກຄີໄພເກີດຂຶ້ນ 150 ຄັ້ງ, ເຮັດໃຫ້ມີຜູ້ເສຍຊີວິດຫົກຄົນ, ບາດເຈັບແປດຄົນ, ມີຜົນເສຍຫາຍເຮືອນປະຊາຊົນກວ່າ 10 ຫຼັງ, ຕະຫຼາດສອງແຫ່ງ, ຫ້ອງພັກແປດຫ້ອງ ແລະ ອື່ນໆ, ລວມມູນຄ່າຫຼາຍກວ່າ 30 ກວ່າຕື້ກີບ. ສາເຫດສ່ວນໃຫຍ່ຂອງການເກີດອັກຄີໄພແມ່ນໄຟຟ້າລັດວົງຈອນ ແລະ ໄຕ້ທູບທຽນບູຊາ.